ຕອນນີ້ນັກກິລາທັງສອງທີມລົງສະໜາມມາເປັນທີ່ຮຽບຮ້ອຍ ເປັນການພົບກັນລະຫວ່າງ WAG ນາຄາ ພົບທີມຈາກ ສປ ຈີນ ລູສຟຸດບອນ. ບໍ່ໃຫ້ຍິງເລີຍເນາະ ຕ້ອງໄດ້ເປັນບານເຄຍກ່ອນ. ກຳມະການໃຫ້ສັນຍານເລີ່ມເກມການແຂ່ງຂັນ. ອະນຸສັກຍິງໄກເຂົ້າມາ ໂອ້ຍ ຖືກຜູ້ຮັກສາປະຕູເຊບໄດ້. ເປັນໂອກາດຍິງຄັ້ງແລກຂອງທາງດ້ານລູສຈາກ ສປ ຈີນເນາະ. ໃຫ້ມາ ປາດມາທີ່ອະນຸສັກ ແປເນັ້ນໆ ໂອ້ໂຫ ຕິດເຊບຜູ້ຮັກສາປະຕູຈາກ ສປ ຈີນ. ເຕະມຸມລູກນີ້ຈະເປັນອະນຸສັກ ເປີດຍາວເຂົ້າໄປ ບໍ່ເຫັນໃຜຈັກຄົນ ເປັນບານອອກຂ້າງໄປ ເປັນບານໂຍນຂອງທາງດ້ານລູສ. WAG ໃຫ້ສັ້ນໆມາທີ່ບັງຊາຍ ວັນຢູທີຟີ ໃຫ້ມາທີ່ນາຍ ນາຍອອກມາ ອະນຸສັກ ອະນຸສັກແທງມາທີ່ໂທນ ໂທນປາດເຂົ້າແຖວສອງ ບໍ່ເຖິງ ພິກ ຍັງຊ້ຳໄດ້ ບໍ່ມີໃຜເຂົ້າຊາດເນາະ ເປັນພິກກັນຢູ່ໜ້າປະຕູ. ທາງດ້ານລູສ ບານທີ່ໝາຍເລກ 13 ກ້ວຍ ອອກມາ ຕຶ້ງ ສັ້ນເກີນໄປ ຖືກຈິ້ມໄວ້ໄດ້ ໝາຍເລກ 10 ບໍ່ທັນຜູ້ຮັກສາປະຕູ ເອົ້າ ອອກມາບໍ່ດີເນາະ ຜູ້ຮັກສາປະຕູ WAG ໂອ້ໂຫ ແບບຊີ້ ອອກມາບໍ່ດີເນາະ ທີມລູສ ຂຶ້ນນຳ WAG ໄປ 1 ປະຕູຕໍ່ 0 ຈາກການຍິງຂອງໝາຍເລກ 10 ທຸ່ມຍາວຂຶ້ນມາ ທີ່ເຄຍຂຶ້ນມາ ວາງທີ່ໂທນ ໂທນ ແຕະຍາວຂຶ້ນມາ ຍັງຈົບບໍ່ໄດ້ ໂອ້ໂຫ ກຳມະການບໍ່ວ່າຈັ່ງໃດ ໂອ້ໂຫ ໄດ້ຖືກເຄຍອອກມາ. ນາຍໃຫ້ກັບມາ ໂອ້ໂຫ ສວຍງາມລູກນີ້ ທັນຢູ່ ໂທນ ໂທນຍັງໄດ້ ໂທນປາດເຂົ້າມາທີ່ ໂອ້ ຖືກເຄຍອອກຫຼັງໄປກ່ອນ. ເປັນບານເຕະມຸມຂອງ WAG ເຕະມຸມລູກນີ້ເປັນອະນຸສັກ ເປີດຍາວເຂົ້າໄປ ເຂົ້າຫົວນາຍ ໂອ້ໂຫ ຕຳສະພານ ລູກນີ້ຊ້ຳໄດ້ບໍ່? ມາຢູ່ທີ່ພິກຍິງ ຍັງຊ້ຳບໍ່ໄດ້ ໂອ້ ໜ້າເສຍດາຍ. ອະນຸສັກທຸ່ມຍາວຂຶ້ນມາ ຢູ່ທີ່ໂທນ ໂທນໄປໄດ້ຫຼືບໍ່? ຍັງບໍ່ຜ່ານຜູ້ຫຼິ້ນຂອງລູສ. ມາທີ່ອະນຸສັກ ດີດອອກໄປທີ່ກ້ວຍ ກ້ວຍ ໂອ້ໂຫ ຂ້າມຄານອອກໄປ ມາຢູ່ທີ່ແດນກາງ ອອກມາ ຍັງບໍ່ຜ່ານນາຍ ນາຍໃຫ້ມາທີ່ອະນຸສັກ ຕົບຍາວຂຶ້ນມາ ທັນຫຼືບໍ່ລູກນີ້? ປາດເຂົ້າມາແຖວສອງ ມາຢູ່ທີ່ພິກ ພິກ ໂອ້ ຍິງ ຮຽບຮ້ອຍ ໂອ້ໂຫ WAG ນຳຕີສະເໝີໄດ້ 1 ປະຕູຕໍ່ 1 ຈາກການຍິງຂອງໝາຍເລກ 8 ພິກ ແລະ ແອັດຊິດຈາກໝາຍເລກ 10. ກຳມະການເປົ່າຫວີດຈົບເຄິ່ງເວລາທີ 1 WAG ແລະ ລູສ ສະເໝີກັນຢູ່ 1 ປະຕູຕໍ່ 1. ພັກ 5 ນາທີ ດຽວມາຊົມເຄິ່ງເວລາທີ 2 ກັນຕໍ່. ລູສຈາກ ສປ ຈີນ ໂອ້ໂຫ ເຄຍຍິງໄກເລີຍ. ບານຢູ່ທີ່ຜູ້ຮັກສາປະຕູ ໃຫ້ສັ້ນໆມາທີ່ກ້ວຍ ໃບ 13 ຈະພິກໄປ ແຕ່ບໍ່ຜ່ານກັບຕັນທີມຂອງທາງດ້ານລູສ ໃຫ້ອອກມາທາງດ້ານຊ້າຍ. ໂອ້ໂຫ ກຳມະການໃຫ້ເປັນໃບເຫຼືອງເນາະ. ຟຣີຄິກຂອງລູສຈາກ ສປ ຈີນ. ຍາວຂຶ້ນມາ ມາຢູ່ທີ່ໝາຍເລກ 10 ໝາຍເລກ 10. ບໍ່ເຫຼືອດອກດຽວ. ຍາວເຂົ້າໄປ ໂອ້ຍ ຂ້າມຄານໄປໜ້ອຍດຽວ. ສຳລັບຟຣີຄິກຂອງອະນຸສັກ ຫຼຸດມາ ໂອ້ຍ ໂອ້ 2 ປະຕູຕໍ່ 0 ລູສຂຶ້ນນຳ WAG ໄປ 2 ປະຕູຕໍ່ 0 ຈາກການຍິງຂອງໝາຍເລກ 10. ມາຢູ່ທີ່ອະນຸສັກ ອະນຸສັກແທງມາທີ່ໂທນ ໂອ້ ບໍ່ເຖິງ ຜູ້ຮັກສາປະຕູອອກມາສະກັດໄດ້ກ່ອນ. ການເຄຍຂຶ້ນໜ້າມາ ຍັງບໍ່ຜ່ານຜູ້ຫຼິ້ນຂອງ WAG. ມາທີ່ຟີ ໃຫ້ມາທີ່ອະນຸສັກ ອະນຸສັກໃຫ້ມາທີ່ ໂອ້ໂຫ ຍັງຕິດ 16 ຍັງຊ້ຳໄດ້ບໍ່? ເປັນປະຕູ ໂອ້ໂຫ WAG ນຳຕີສະເໝີຂຶ້ນມາໄດ້ແລ້ວ ຈາກການຍິງຂອງໝາຍເລກ 2 ໂທນ. ຢ່າໃຫ້ພາດ. ມາທີ່ຟີ ເຄຍຍາວຂຶ້ນໄປ ໂທນເອົາບານລົງໄດ້ຫຼືບໍ່ຕົງນີ້? ໂທນມົງຕັ້ງມາ ເຂົ້າມືຜູ້ຮັກສາປະຕູ ປັດອອກໄປ. ໂທນຈະໄປໄດ້ຫຼືບໍ່ໂທນ? ຖືກຈິ້ມອອກຫຼັງໄປ ເປັນບານເຕະມຸມຂອງ WAG ບານທີ່ອະນຸສັກ ອະນຸສັກຫັກເຂົ້າມາໃນ ບານຢູ່ທີ່ກ້ວຍ ຍິງ ໂອ້ຍ ຂໍອະໄພ ບໍ່ແມ່ນກ້ວຍເນາະ ແລມໂບ້ ຂອງ WAG ກ້ວຍເຄຍຂຶ້ນມາ ບານຢູ່ທີ່ພິກ ໂອ້ ພິກຈະດີດໃຫ້ອະນຸສັກ ແຕ່ຍັງໄດ້ຢູ່ ບານຢູ່ທີ່ພິກ ພິກຈະໄປໄດ້ຫຼືບໍ່? ໂທນໃຫ້ອອກໄປທາງດ້ານຊ້າຍ ໝາຍເລກ 3 ແລມເນາະ ແລມໂບ້ເນາະ ຫັກເຂົ້າຊ້າຍ ໂອ້ຍ ຖືກຈິ້ມໄປກ່ອນ ໃຫ້ຂຶ້ນມາທາງດ້ານຊ້າຍ ແລມໂບ້ ຕັດເຂົ້າໃນ ໃຫ້ມາທີ່ອະນຸສັກ ຈົບໄດ້ຫຼືບໍ່ລູກນີ້? ໂອ້ຍ ຍັງຕິດເຊບ ອະນຸສັກຍິງ ຮຽບຮ້ອຍ WAG ໄດ້ປະຕູທີ 3 ຈາກການຍິງຂອງໝາຍເລກ 10 ອະນຸສັກ ລິກຸນ WAG ຂຶ້ນນຳລຸດໄປ 3 ປະຕູຕໍ່ 2. ໃຫ້ຍາວຂຶ້ນມາ ມາຢູ່ທີ່ໝາຍເລກ 10 ລຸດ ໃຫ້ຄືນມາ ເປີດອອກມາທີ່ໝາຍເລກ 7 ເຂົ້າໃນແຕ່ບໍ່ດີ ເປັນໂທນອອກໄປທາງດ້ານຂວາ ອະນຸສັກຕະວັດມາບາດໜຶ່ງ ບໍ່ເຖິງໂທນ ແຕ່ໂທນຍັງເກັບບານໄດ້ບໍ່? ໃຫ້ມາລູກນີ້ ອະນຸສັກ ເບິ່ງຈັງຫວະດຽວອອກ ໂອ້ໂຫ ບໍ່ທັນເນາະ ສຸດຕີນ. ມາທີ່ອະນຸສັກ ອະນຸສັກ ໃຫ້ບໍ່ດີ ມາທີ່ແດນກາງຂອງທາງດ້ານລຸດ ພລິກໄປຈັງຫວະໜຶ່ງສວຍງາມ ໃຫ້ອອກໄປທາງດ້ານຂວາ ຈະຍິງໄດ້ຫຼືບໍ່ລູກນີ້? ຍັງຊ່ອຍກັນໄດ້ທັນເນາະ ສຳລັບ WAG ໃຫ້ມາທີ່ອະນຸສັກ ອະນຸສັກ ອະນຸສັກ ຫັກເຂົ້າໃນ ອະນຸສັກຍິງຊ້າຍ ໂອ້ໂຫ. ກຳມະການເປົ່າຫວີດຈົບເກມການແຂ່ງຂັນໃນນັດທີ 2 WAG ເອົາຊະນະລຸດຈາກ ສປ ຈີນ ໄປໄດ້ 3 ປະຕູຕໍ່ 2.